ເຢຊູສະເດັດມາຍັງໂລກນີ້ ໄຖ່ບາບກຳເຮົາ ແລະ ເຊື່ອວ່າພະເຢຊູຈະເປັນຜູ້ທີ່ນຳເຮົາເຂົ້າສູ່ອານາຈັກແຜ່ນດິນສະຫວັນຂອງພະເຈົ້າ. ຖ້າຜູ້ໃດເຊື່ອດັ່ງນີ້ເນາະ ພະຄຳພີວ່າ ພະອົງກໍປະທານສິດໃຫ້ກາຍເປັນບຸດ ບຸດກໍຄືລູກເນາະ ໃຫ້ກາຍເປັນລູກຂອງພະເຈົ້າ. ອັນນີ້ເປັນສິ່ງທີ່ເຮົາໜ້າພາກພູມໃຈ ໜ້າຊື່ນຊົມຍິນດີເນາະ. ຖ້າເຮົາມາຄິດເບິ່ງເບື້ອງມະນຸດເຮົານີ້ນະ ຖ້າເຮົາເລືອກເກີດໄດ້ເນາະ ຖ້າເລືອກເກີດວ່າ ຄັນໃຫ້ເກີດເປັນລູກຜູ້ໃດຜູ້ໜຶ່ງໄດ້ນີ້ ເຮົາຢາກຈະເປັນລູກໃຜ? ສົມມຸດວ່າຖາມເນາະ ໂອ້ ຫຼາຍຄົນກໍຄິດວ່າ ໂອ້ ກໍຢາກໄປເກີດເປັນລູກເສດຖີຜູ້ຮັ່ງຜູ້ມີແຫຼະ ເກີດເປັນລູກອັນນ່າພະລາຊາ ເປັນລູກກະສັດພຸ້ນແຫຼະ ຊີວິດຈະໄດ້ສະບາຍໄປທັງຊາດເລີຍ ບໍ່ຕ້ອງດີ້ນລົນ ບໍ່ຕ້ອງທຸກຫຍັງເນາະ. ແຕ່ວ່າມະນຸດເຮົາເລືອກບໍ່ໄດ້. ແຕ່ຢ່າງໃດກໍຕາມ ເມື່ອເຮົາຟັງພະຄຳຂອງຂໍ້ນີ້ແລ້ວ ໂອ້ ພວກເຮົານີ້ບໍ່ທຳມະດາ. ຜູ້ໃດກໍຕາມທີ່ເຊື່ອ ແລະ ຕ້ອນຮັບເອົາພະເຢຊູເນາະ ແລ້ວພະອົງກໍປະທານສິດໃຫ້ເຮົາກາຍເປັນລູກຂອງພະເຈົ້າ ສະແດງວ່າຖ້າເຮົາເປັນລູກຂອງພະເຈົ້າແລ້ວ ກໍເໜືອກວ່າກະສັດອີກບາດນີ້ເນາະ ເໜືອລູກຂອງກະສັດອີກເດ້ບາດນີ້. ບາດນີ້ເຮົາກໍຕັ້ງຄຳຖາມເຂົ້າໄປວ່າ ຖ້າເຮົາໄດ້ກາຍເປັນລູກຂອງພະເຈົ້າແລ້ວ ສິດທິພິເສດທີ່ພະອົງໃຫ້ເຮົາມານີ້ ເຮົາຊິໄດ້ຮັບສິດຫຍັງແດ່ບາດນີ້? ຖ້າເຮົາມີລູກເນາະ ສິດຜູ້ທີ່ເປັນລູກນີ້ກໍຄື ໜຶ່ງ ຕ້ອງໄດ້ຮັບການລ້ຽງດູແມ່ນບໍ່? ພໍ່ແມ່ຈະຕ້ອງໄດ້ລ້ຽງດູລູກນັ້ນຈົນໃຫຍ່ ຈົນຮອດ 17 18 ປີ ຈົນກະສຽນແລ້ວ ເຂົາກໍສາມາດເປັນອິດສະຫຼະຂອງເຂົາ. ລູກໄດ້ຮັບການລ້ຽງດູ ສະແດງວ່າເຮົານີ້ ເມື່ອເປັນລູກຂອງພະເຈົ້າປຸບນີ້ ເຮົາກໍໄດ້ຮັບການລ້ຽງດູເດ້ບາດນີ້ນະເນາະ. ໄດ້ຮັບການລ້ຽງດູທັງຝ່າຍກາຍ ແລະກະຝ່າຍວິນຍານ. ມີບາງເທື່ອເຮົາໄປນັ່ງກິນເຂົ້າກັບຜູ້ທີ່ບໍ່ເຊື່ອເນາະ ເຮົາກິນເຂົ້າແລ້ວບັດເຮົາອີ່ມແລ້ວ ບາງເທື່ອເຮົາວ່າ ໂອ້ຍ ຂອບຄຸນພະເຈົ້າ ເຮົາວ່າຊີ້. Okay? One photo first. Everybody look here. ທຸກຄົນ ແນມເບິ່ງທາງພຸ້ນ ຕ້ອງໄດ້ມຸມນັ້ນນະ ໄດ້ມຸມບໍ່? ແລ້ວກໍໂບກມືເລີຍ. ເດ້ ເພິ່ນຖ່າຍໂດມເນາະ. ໂອ້ຍ ຢູ່ນີ້ກໍໄດ້ ເອົາ. ໂອເຄ ສະບາຍດີພີ່ນ້ອງທີ່ຮັກ. ອັນນີ້ຄືສະມາຊິກຂອງພວກເຮົາຢູ່ແຂວງສາລະວັນກັບເຊກອງເດີພີ່ນ້ອງ. ມື້ນີ້ເພິ່ນເປີດໂບດຫຼັງໃໝ່ເນາະ ເປີດໂບດໃໝ່ມື້ນີ້ພີ່ນ້ອງ ມີສະມາຊິກປະມານ ມາຮ່ວມມື້ນີ້ກໍບໍ່ຕ່ຳກວ່າ 1000 ຄົນເນາະ. ໂອ້ ຂອບຄຸນພະເຈົ້າ. ນ້ອຍຜູ້ໃຫຍ່ ຜູ້ເຖົ້າຜູ້ແກ່ ຍິງຊາຍຫຼາຍຄົນ ມີປະມານ 1000 ຄົນເນາະ 1000 ຄົນ. ເຫັນແລ້ວບໍ່ ເຫັນແລ້ວບໍ່? ເອົາ ເຂົ້າເລີຍ ເຂົ້າມາເດີ ເຂົ້າມາພີ່ນ້ອງ ມັນບໍ່ເຫັນຂ້າງໆນະ ເຂົ້າມາ ເຂົ້າມາແຊບໆ ຜູ້ຢູ່ທາງຫຼັງ. ຄືນີ້ກໍມາເຖິງສະຖານທີ່ດ້ວຍຄວາມປອດໄພດີເນາະ. ອັນນີ້ກໍເອົາຂອງມາລົງ ແລະກຳລັງເອົາຂອງມາລົງເນາະ. ຂອງພະເຈົ້າ ນີ້ຄືໂບດຂອງເຮົາເດີພີ່ນ້ອງ ເປັນໂບດເນາະ. ອັນນີ້ເພິ່ນວ່າໂບດຫຼັກ 12. ນີ້ກໍຄືອາຈານບຸນຕາເດີ ໂດຍ ສະບາຍດີ ເພິ່ນເປັນພາສເຕີປະຈຳໂບດນີ້. ໂອເຄ Okay, so it has good for the two air conditioning here. Yes, yeah, thank you so much. Okay, God bless. Alright, ນີ້ຄືໂບດເນາະ ຄືໂບດທີ່ຜູ້ຂ້າໄດ້ມານີ້. ໂອເຄ. ຮັບຂອງມາຮຽບຮ້ອຍລະ. ຂອບຄຸນພະເຈົ້າ ໄດ້ຮັບຄວາມຕະຫຼອດປອດໄພເປັນຢ່າງດີໃນການເດີນທາງມາ. ນີ້ແຫຼະພີ່ນ້ອງ ເບິ່ງຖະໜົນຫົນທາງທີ່ເຂົ້າໂບດເນາະ. ອັນນີ້ໂບດ ຂອບຄຸນພະເຈົ້າທີ່ວ່າເຮົາມີສະຖານທີ່ນະມັດສະການ. ທີນີ້ທາງກະຫຍຸ້ງຍາກຫຼາຍ. ອັນນີ້ບ້ານນອກເນາະ ບ້ານນອກ. ໂອເຄ ພະເຈົ້າອວຍພອນເດີພີ່ນ້ອງເນາະ. ອັນນີ້ໂບດ ຂອບຄຸນພະເຈົ້າທີ່ວ່າເຮົາມີສະຖານທີ່ນະມັດສະການ. ທີນີ້ທາງກະຫຍຸ້ງຍາກຫຼາຍ. ອັນນີ້ບ້ານນອກເນາະ ບ້ານນອກ. ໂອເຄ ພະເຈົ້າອວຍພອນເດີພີ່ນ້ອງ. ອາດຈະຖືວ່າເປັນກຸ່ມເກີດໃໝ່ກໍວ່າແມ່ນ, ແຕ່ຄວາມຈິງເພິ່ນກໍເຊື່ອມາດົນແລ້ວ ຢູ່ໃນເຊເວັນເດ ເກີດຢູ່ໃນເຊເວັນເດເຮົາ, ແຕ່ວ່າບໍ່ຄ່ອຍມີອາຈານຜູ້ໃດມາຢ້ຽມຢາມ. ແລະກໍນັບຕັ້ງແຕ່ມື້ນີ້ໄປນີ້ ຂ້າພະເຈົ້ານີ້ຢາກຈະບອກໃຫ້ຮູ້ວ່າ ພີ່ນ້ອງມີຈິດໃຈຮ້ອນຮົນ ຢາກເຕີບໃຫຍ່ ຢາກມີໂບດ ລະມື້ນີ້ນີ້ຈະຝາກວິດີໂອນີ້ໄປ ແລ້ວກໍໃຫ້ບັນດາອາຈານໄດ້ຄິດເພື່ອເພິ່ນ ອະທິຖານເພື່ອເພິ່ນ ໃຫ້ງານນີ້ໄດ້ເຕີບໃຫຍ່ເນາະ. ອັນນີ້ກໍແມ່ນທ່ານສິນເພັດນີ້ ຜູ້ເຊື່ອ ເພິ່ນກໍຫາກໍກັບມາແຕ່ອາຣິໂຊນາ ຢູ່ກັບອາຈານເບັນຈາມາດນະ ມາຊ່ອຍພີ່ນ້ອງຢູ່ທີ່ນີ້. ແລ້ວມື້ນີ້ຂ້າພະເຈົ້າໄດ້ມາອະທິບາຍເພີ່ມເຕີມກ່ຽວກັບນະໂຍບາຍລະບຽບຂອງບ້ານເມືອງເຮົາເປັນແນວໃດຫັ້ນນະເນາະ. ອັນນີ້ກໍຝາກເຖິງໃຫ້ທາງຜູ້ນຳເຮົາໄດ້ຄິດເພື່ອເດີ ອະທິຖານເພື່ອ ແລ້ວກໍສົ່ງຄົນມາຢ້ຽມຢາມເພິ່ນແດ່ເນາະ. ເອົາ ຂອບໃຈຫຼາຍໆ. ຂ້ານ້ອຍແຮ່ງຂາດດຽວ ບໍ່ຢາກໄປໄກ. ດີແລ້ວ ບັດນີ້ຊິສົ່ງໃຫ້ເພິ່ນເບິ່ງເລີຍບາດນີ້. ດຽວຕ້ອງມີຢູ່ນຳ. ໂອ້ ແຮ່ງໜັກເລີຍ. ຂອບຄຸນພະເຈົ້າເນາະ. ໃນວັນນີ້ຂ້ານ້ອຍຂໍແນະນຳຕາງໜ້າ ຂ້ານ້ອຍຂໍແນະນຳຕາງໜ້າ. ຂ້ານ້ອຍຊື່ຄຳແປວ ໄຂມະນີທຸ ບ້ານຫາດຫຼວງ ເມືອງສາລະວັນ ແຂວງສາລະວັນ. ຂໍຂອບຄຸນພະເຈົ້າສຳລັບໂຄງການຈີລາວ ເອັນຈີໂອ ມິນິສຕຣີ ທີ່ໄດ້ຊື້ເຄື່ອງກັ່ນຕອງນ້ຳສະອາດໃຫ້ຂອງກຸ່ມບ້ານຫາດຫຼວງທີ່ມີນ້ຳດື່ມ ແລະກະເພື່ອສຸຂະພາບ. ຂອບຄຸນພະເຈົ້າ. ເອເມນ.